ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາຊິມາໂສເລກັນເນາະພີ່ນ້ອງເນາະ, ໂສເລເລື່ອງວ່າເປັນຫຍັງຄົນຢູ່ຖືກສົ່ງເມືອຍັງປະເທດລາວຍັງທຳຕົວຄືຢູ່ອາເມລິກາ ເພິ່ນວ່າເນາະ. ເພາະວ່າຫຼາຍໆຄົນ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາຊິມາໂສເລກັນເນາະພີ່ນ້ອງເນາະ, ໂສເລເລື່ອງວ່າເປັນຫຍັງຄົນຢູ່ຖືກສົ່ງເມືອຍັງປະເທດລາວຍັງທຳຕົວຄືຢູ່ອາເມລິກາ ເພິ່ນວ່າເນາະ. ເພາະວ່າຫຼາຍໆຄົນທີ່ເຮົາໄດ້ຍິນເຂົາເຈົ້າລົມກັນເນາະ, ເຮົາກໍເລີຍມາເຮັດຄລິບນີ້ໃຫ້ຄົນໄດ້ຟັງວ່າພີ່ນ້ອງຢູ່ເມືອງລາວເນາະວ່າ ພໍເຂົ້າໃຈເນາະ. ແມ່ນ ເປັນຫຍັງ ແມ່ນ ເຫດຜົນເປັນຫຍັງວ່າ ຄືວ່າທ່າທາງຄືຢູ່ອາເມລິກາແທ້ ຄືບໍ່ເວົ້າພາສາລາວເນາະ. ແມ່ນ ຖືກສົ່ງເມືອຍັງປະເທດລາວ ກໍຍັງເຮັດໂຕຄືຢູ່ອາເມລິກາ ຍັງແບບວ່າທ່າທາງ ຍັງເວົ້າພາສາອັງກິດ ທັງໆທີ່ແບບວ່າມາພໍ້ກັນ ທັງໆທີ່ເປັນຄົນລາວທີ່ໄປຢູ່ລາວແລ້ວ ກໍຍັງບໍ່ໃຊ້ພາສາລາວລົມກັນ ຍັງໃຊ້ພາສາອັງກິດລົມກັນ. ແລ້ວກໍທ່າທາງຍັງເປັນແບບວ່າຄ້າຍໆແບບຄືໂຢ້ ໂຢ້ນະ. ບາງຄົນກໍເປັນແນວນັ້ນນະ. ເພາະວ່າບາງຄົນທີ່ເຂົາເຈົ້າໄປເຫັນແລ້ວເຂົາເຈົ້າກໍບໍ່ເຂົ້າໃຈ, ບາງຄົນທີ່ເຂົາເຈົ້າເຫັນແລ້ວເຂົາເຈົ້າກໍຮູ້ສຶກແບບວ່າອິນຕາວ່າຊັ້ນຊະ. ອໍ ອັນນີ້ກໍແມ່ນເນາະ. ອັນນີ້ພາສາເຂົາເຈົ້າເວົ້າ ພາສາທີ່ລຸ້ນທີ່ໝູ່ຄູ່ເຂົາເຈົ້າ ສິ່ງແວດລ້ອມທີ່ເຂົາເຈົ້າໃຫຍ່ຂຶ້ນຢູ່ຄຸ້ມບ້ານເຂົາເຈົ້າເນາະ. ແມ່ນໆ ບາງຄັ້ງສ່ວນຫຼາຍເຂົາເຈົ້າກໍຖືກຄຸກຖືກຕະລາງມາ. ອັນນີ້ກໍເປັນພາສາແກັງສະເຕີຂອງເຂົາເຈົ້າ. ພາສາສ່ວນຫຼາຍເຂົາເຈົ້າບໍ່ແມ່ນເວົ້າພາສາທຳມະດາສາມັນ, ເຂົາເຈົ້າຈະໃຊ້ພາສາ ສະເພາະຂອງເຂົາ ສະເພາະຂອງເຂົາເຈົ້າ street talk ເນາະ. ເພາະສະນັ້ນເຮົາຈະເຫັນທ່າທາງທຸກສິ່ງທຸກຢ່າງ ນຸ່ງເຄື່ອງບໍ ທ່າທາງ ແອັກແບບ ການສະແດງອອກ ການສະແດງອອກ. ອັນນີ້ກໍແບບວ່າ ບາງເທື່ອເຂົາເຈົ້າຊິເຫັນຍົກມືຈັ່ງຊັ້ນຈັ່ງຊີ້. ອັນນີ້ຄືທີ່ເຂົາເຈົ້າມັນ ຄວາມຊິນເຄີຍ ຊິນເຄີຍ ແມ່ນ ສິ່ງແວດລ້ອມຂອງເຂົາເຈົ້າ. ແມ່ນໆ ເພາະວ່າເຮົາຕ້ອງໃຫ້ໂອກາດເຂົາເຈົ້າເນາະພີ່ນ້ອງເນາະ. ຄັນເຮົາເຫັນແບບວ່າ ເຮົາອາດຊິເຫັນຫຼາຍໆຄົນທີ່ແບບວ່າໄປຍ່າງຢູ່ນຳຕະຫຼາດຕະລີ ເຫັນຢູ່ບ່ອນຫັ້ນບ່ອນນີ້ ຕາມຮ້ານອາຫານເນາະ. ເພາະວ່າອັນນີ້ແມ່ນຄວາມຊິນເຄີຍຂອງເຂົາເຈົ້າ, ແຕ່ວ່າເຮົາກໍຕ້ອງໃຫ້ໂອກາດເຂົາເຈົ້າໄດ້ປັບຕົວ ເພາະວ່າບາງຄົນທີ່ເຂົາເຈົ້າຖືກສົ່ງກັບເມືອຍັງປະເທດລາວເນາະ ກໍມີຄົນສ່ວນຫຼາຍແມ່ນລ້ວນແລ້ວແຕ່ແມ່ນເຂົາເຈົ້າມາໃຫຍ່ຢູ່ອາເມລິກາ ເວົ້າພາສາລາວກໍບໍ່ໄດ້ເນາະ. ຄັນໄດ້ກໍໄດ້ໜ້ອຍໜຶ່ງ 10 ເປີເຊັນ 20 ເປີເຊັນ ອ່ານບໍ່ໄດ້ ຂຽນບໍ່ເປັນ. ແມ່ນ ເນາະ. ສ່ວນຫຼາຍພາສາທີ່ເຂົາເຈົ້າໃຊ້ກໍຈະເປັນພາສາອັງກິດເປັນສ່ວນໃຫຍ່. ແລ້ວອີກຢ່າງໜຶ່ງ ບາງຄົນທີ່ເຂົາເຈົ້າຖືກຈັບໄປ ບາງຄົນເຄີຍຕິດຄຸກ 10 ປີ 20 ປີ 30 ປີ, ບາງຄົນຫາກໍອອກຈາກຄຸກ ແລ້ວກໍຖືກສົ່ງເມືອຍັງປະເທດລາວ ໂດຍທີ່ບໍ່ຮູ້ວ່າສິ່ງແວດລ້ອມຂ້າງນອກນີ້ ໂລກນີ້ມັນທັນສະໄໝ ມັນໄປຮອດໃສແລ້ວ. ບາງຄົນກໍຍັງໃຊ້ໂທລະສັບບໍ່ທັນເປັນ, ໃຊ້ເລື່ອງໂຊຊຽວມີເດຍກໍຍັງບໍ່ເປັນ, ແລ້ວກໍບໍ່ຮູ້ຢູທູບ ເຟສບຸກແມ່ນຫຍັງ, ອັນນີ້ຍັງບໍ່ຮູ້ ແມ່ນ ກໍຕ້ອງໄດ້ໄປເລີ່ມໃໝ່. ແມ່ນ ທຸກສິ່ງທຸກຢ່າງກໍຈະໄປເລີ່ມໃໝ່. ບາງຄົນກໍອອກມາທີ່ຜ່ານມາ ເຂົາເຈົ້າກໍອາດຈະມີຄວາມຮູ້ແບບວ່າກ່ຽວກັບໂຊຊຽວມີເດຍທາງນອກກໍມີ. ບາງຄົນເຂົາເຈົ້າກໍມີຄອບມີຄົວ. ແມ່ນ ບາງຄົນກໍມີນຳທຸລະກິດສ່ວນຕົວ. ບິສເນັສເນາະ. ແມ່ນໆ. ອັນນີ້ກໍມີ ມັນມີຫຼາຍສິ່ງຫຼາຍຢ່າງ. ເພາະວ່າປັດຈຸບັນນີ້ຄົນທີ່ຖືກສົ່ງເມືອເມືອງລາວເນາະ ມັນກໍມີຫຼາຍປະເພດ ຫຼາຍແບບ. ກໍຄືໜຶ່ງ ເຮົາຈະແບ່ງເປັນກຸ່ມອາຍຸເນາະ ບາງຄົນທີ່ວ່າອາຍຸທີ່ຖືກສົ່ງໄປ ອາຍຸທີ່ກະສຽນແລ້ວເນາະ ຊ່ວງແບບວ່າ 65 ປີຂຶ້ນໄປ ບາງຄົນກໍຢູ່ຊ່ວງທີ່ກຳລັງໄວໃກ້ກະສຽນ 55 ປີຫາ 65 ປີຂຶ້ນໄປ ແລ້ວບາງຄົນກໍຢູ່ໃນໄວທີ່ກຳລັງສ້າງຄອບຄົວ ກໍຄືລຸ້ນ 40 ປີຂຶ້ນໄປຫາ 55 ປີ ແມ່ນໄວທີ່ກຳລັງສ້າງຄອບສ້າງຄົວເນາະ ແລະ ອີກຢ່າງໜຶ່ງ ຄົນທີ່ຖືກສົ່ງໄປມັນກໍມີຫຼາກຫຼາຍອາຊີບ ບາງຄົນກໍເຄີຍມີຄະດີຕິດຄຸກພຽງຄັ້ງດຽວ ຄະດີກໍເລັກນ້ອຍທີ່ອອກມາແລ້ວ ບາງຄົນກໍເປັນເຈົ້າຂອງຮ້ານອາຫານ ບາງຄົນກໍຮຽນກ່ຽວກັບເລື່ອງການແພດ ເປັນຄົນໝໍກາຍະພາບບຳບັດ ບາງຄົນກໍເປັນຊ່າງແປງລົດ ຊ່າງແປງເຮືອນ ມີຫຼາກຫຼາຍອາຊີບທີ່ຖືກສົ່ງເມືອຍັງປະເທດລາວ. ແຕ່ວ່າເຫດຜົນ ບາງຄົນອາດຊິຖາມວ່າ ເອົ້າ ຄັນມີອາຊີບ ມີໃບປະກາດ ເປັນຫຍັງຄືບໍ່ໄປຊອກວຽກເຮັດງານທຳ? ບາງຄົນກໍໄດ້ໄປຊອກວຽກເຮັດງານທຳ ແລະ ບາງຄົນກໍໄດ້ວຽກດີ ໄດ້ເງິນເດືອນສູງ. ບາງຄົນກໍໄປເຮັດວຽກຢູ່ຮ້ານອາຫານ ເຮັດວຽກຢູ່ໂຮງແຮມ ໄປເປັນຊ່າງແປງເຮືອນ ອັນນີ້ກໍມີ. ແຕ່ວ່າກໍຍັງມີອີກກຸ່ມຄົນໜຶ່ງທີ່ເຂົາບໍ່ໄດ້ໄປຊອກວຽກເຮັດງານທຳ ເນື່ອງຈາກວ່າບາງຄົນນີ້ອອກຄຸກມາແລ້ວ ຢູ່ອາເມລິກາບໍ່ເຄີຍເຮັດການເລີຍ. ອັນນັ້ນກໍມີເນາະ ບໍ່ໄດ້ໄປເຮັດລາຍເຮັດການ ອາໄສກິນນຳພີ່ນຳນ້ອງ ຂໍກິນເຮືອນນັ້ນເຮືອນນີ້ໄປເນາະ. ບັດນີ້ຖືກສົ່ງເມືອເມືອງລາວ ບັດນີ້ກໍເລີຍກາຍເປັນພາລະໃຫ້ຄົນຢູ່ທາງອາເມລິການີ້ສົ່ງເງິນເມືອໃຫ້ກິນ. ຄັນເຂົາບໍ່ສົ່ງເງິນເມືອໃຫ້ ກໍບໍ່ມີແນວອັນທຳມາຫາກິນ. ບັດນີ້ບາງຄົນກໍບອກວ່າ ໂອ້ ຖືກສົ່ງມາແລ້ວ ກໍບໍ່ຮູ້ວ່າຊິໄປຊອກເຮັດອາຊີບອີ່ຫຍັງ ເນື່ອງຈາກວ່າເງິນເດືອນຢູ່ລາວກໍນ້ອຍໆ ເພິ່ນວ່າ. ເນາະ ເພິ່ນກໍຄິດວ່າມີທາງຄອບຄົວຢູ່ອາເມລິການີ້ຊັບພອດ ສົ່ງເງິນໄປໃຫ້ ກໍຊິໄປເຮັດໃຫ້ມັນເມື່ອຍເຮັດຫຍັງ? ແມ່ນ ຄັນບາງຄົນກໍບໍ່ຢາກລົບກວນຄອບຄົວຢູ່ອາເມລິກາເນາະ ເຂົາເຈົ້າກໍມີຄວາມຄິດຄວາມເຫັນວ່າ ໂອ້ ຂ້ອຍກໍໄດ້ລ້າໄດ້ງານ ແລ້ວກໍຊິຕັ້ງໃຈ ແມ່ນ ເຮັດລ້າເຮັດງານ ແບບວ່າບໍ່ຢາກໃຫ້ທາງຄອບຄົວຢູ່ທາງອາເມລິກາ ຫຍຸ້ງຍາກ ຫຍຸ້ງຍາກ. ແມ່ນແລ້ວ ບາງຄົນກໍບອກວ່າ ໂອ້ ຂ້ອຍໄປເຮັດການ ໄດ້ເງິນເດືອນເຖິງຈະໄດ້ເດືອນໜຶ່ງ 150 ມັນໄດ້ໜ້ອຍ ຖ້າທຽບໃສ່ກັບຢູ່ອາເມລິກາ ກໍບໍ່ເປັນຫຍັງ 150 ກໍພໍກຸ້ມຢູ່ກຸ້ມກິນ ສຳລັບຄົນທີ່ເຂົາເຈົ້າປະຢັດຢູ່ປະຢັດກິນເນາະ ອັນນີ້ກໍພໍຢູ່ໄດ້ ແລະ ມັນກໍອາດຈະມີຫຼາຍໆຄົນຖາມວ່າ ເອົ້າ ຫຼາຍຄົນຖືກສົ່ງໄປເປັນຫຍັງຄືບໍ່ໄປຊອກຫາເຊົ່າເຮືອນຢູ່ໃນເມືອງ? ອັນນີ້ແມ່ນ deportee ທີ່ວ່າຄົນລາວທີ່ຖືກສົ່ງໄປເນາະ ບໍ່ສາມາດຢູ່ໃນເມືອງ ເຊົ່າບ້ານຢູ່ໃນເມືອງໄດ້. ໝາຍຄວາມວ່າບາງຄົນມັນຕ້ອງຂຶ້ນກັບສະປອນເຊີເນາະ ສະປອນເຊີຢູ່ໃສ ເຮົາກໍຕ້ອງໄດ້ຢູ່ບ່ອນຫັ້ນ. ຄືສົມມຸດວ່າສະປອນເຊີຢູ່ໂພນໂຮງ ເຈົ້າກໍຕ້ອງໄດ້ໄປຢູ່ແຂວງວຽງຈັນເນາະ ຢູ່ໃສກໍໄດ້ ແຕ່ວ່າຢູ່ອ້ອມແອ້ມຢູ່ເມືອງໂພນໂຮງ ແຂວງວຽງຈັນ ຂຶ້ນກັບແຕ່ລະແຂວງ ເພາະວ່າບໍ່ສາມາດຢູ່ວຽງຈັນໄດ້ ເນື່ອງຈາກສະປອນເຊີຕ້ອງມີສ່ວນຮັບຜິດຊອບຄົນທີ່ເຮົາໄປປະກັນເອົາອອກມານັ້ນເອງ ຕ້ອງຢູ່ໃກ້ ຢູ່ໃນສາຍຕາຂອງເຈົ້າໜ້າທີ່ ຕ້ອງໄດ້ໄປລາຍງານກັບນາຍບ້ານເນາະ ທຸກໆເດືອນ ຫຼື ທຸກໆ 3 ເດືອນ. ອັນນີ້ຂຶ້ນແລ້ວແຕ່ແຕ່ລະບ້ານວ່າເຂົາເຈົ້າມີກົດລະບຽບໃຫ້ເຮົາແບບໃດ. ບັດນີ້ນະ ອາດຈະເຫັນ deportee ຢູ່ແຖວວຽງຫຼາຍເດ້ບັດນີ້. ແມ່ນ. ບາງຄົນອາດຈະເຫັນຄີນຫູຄີນຕາກໍມີ. ແມ່ນ. ອັນນີ້ກໍມັນຕາມເຄື່ອງນຸ່ງຂອງເຂົາເຈົ້າ ສະໄຕຂອງເຂົາເຈົ້າ ທີ່ຢູ່ອາເມລິກາ ເຂົາເຈົ້າໄປລາວ ເຂົາເຈົ້າເປັນແນວນັ້ນຫັ້ນນະ. ຄວາມຊິນເຄີຍເນາະ ຄວາມຊິນເຄີຍມັນແລ້ວ. ແມ່ນ ສິ່ງແວດລ້ອມຂອງເຂົາຢູ່ອາເມລິກາເປັນແນວໃດ ບັດນີ້ເວລາເຂົາເຈົ້າໄປຕົກຢູ່ເມືອງລາວເນາະ ໝູ່ກັນໄດ້ໄປພໍ້ກັນ ບັດນີ້ເວົ້າພາສາດຽວກັນ ມັນກໍຄືວ່າມີຄວາມຕື່ນເຕັ້ນ ໝາຍຄວາມວ່າ ໂອ້ ເຮົາບໍ່ໄດ້ໂດດດ່ຽວດຽວດາຍ ແມ່ນ ຢ່າງໜ້ອຍເຮົາກໍມີໝູ່ ມີໝູ່ເວົ້າພາສາດຽວກັນ ແບບ ແມ່ນ ພາສາອັງກິດເນາະ ພາສາດຽວກັບເຂົາເຈົ້າ ແມ່ນ ທີ່ເຂົາເຈົ້າຊິນເຄີຍລຶ້ງ ເຂົາເຈົ້າຈະບໍ່ເວົ້າພາສາລາວ. ແມ່ນ. ເພາະວ່າເຂົາເຈົ້າມາໃຫຍ່ຢູ່ອາເມລິກາ ທຸກສິ່ງທຸກຢ່າງເຂົາເຈົ້າອອກຈາກບ້ານນີ້ເປັນພາສາອາເມລິກາເບິດ. ໄປເຮັດລ້າເຮັດງານກໍມີແຕ່ຄົນຕ່າງປະເທດເນາະ ເຂົາເຈົ້າກໍໃຊ້ພາສາອາເມລິກາເປັນກາງ ຟັງວິທະຍຸ ຟັງຂ່າວ ທຸກສິ່ງທຸກຢ່າງມີແຕ່ພາສາອາເມລິກາ ມັນກໍເລີຍຊຶມເຂົ້າຫົວເຂົາເຈົ້າ ຫົວ ຫຼືວ່າສະໝອງເຂົາເຈົ້າເນາະ. ມັນງ່າຍເນາະ ມັນງ່າຍ ພາສາເຂົາເຈົ້າເອງ. ບັດນີ້ພາສາລາວອາດຈະມີທີ່ກະຍາມມາກັບມາເຂົ້າບ້ານເນາະ. ບັດນີ້ບ້ານແຕ່ລະຄອບຄົວກໍບໍ່ຄືກັນເດ້ບັດນີ້. ບາງຄອບຄົວເຂົາເຈົ້າກໍ ພົບໜ້າພົບຕາເນາະ ກິນເຂົ້າແລງ ພົບໜ້າພົບຕາພໍ່ແມ່ລູກລວມກັນ ແຕ່ສ່ວນຫຼາຍຊິບໍ່ໄດ້ພໍ້ກັນປານນັ້ນ ແມ່ໄປທາງໜຶ່ງ ພໍ່ກໍທາງໜຶ່ງ ເພາະວ່າຕ້ອງມາຫາເຮັດການລ້ຽງຄອບຄົວ. ອີກໜຶ່ງ ລູກມາກິນເຂົ້າແລ້ວກໍນອນ ນອນແລ້ວກໍໄປໂຮງຮຽນ ໄປເຮັດການ ຕ່າງຄົນຕ່າງໄປ ຕ່າງຄົນຕ່າງໄປ ບໍ່ມີເວລາຊິໄດ້ມາເວົ້າພາສາລາວນຳກັນເນາະ. ອີກຢ່າງໜຶ່ງກໍເຮົາບໍ່ໄດ້ຮຽນພາສາອັງກິດ ບໍ່ແມ່ນພາສາລາວເນາະ ພາສາລາວເຮົາກໍອາດຈະໄດ້ລົມໄດ້ນຳໝູ່ນຳຄູ່ ບາງຄັ້ງບາງຄາວ ແມ່ນ ບາງສັບ ບາງຄຳເວົ້າເຮົາກໍບໍ່ຮູ້ຄືກັນ. ແມ່ນ ເພາະວ່າຕາມທີ່ເຮົາອ່ານຄອມເມັນມາກ່ຽວກັບເລື່ອງການເວົ້າພາສາລາວ ບາງຄົນອາດຊິເຂົ້າໃຈວ່າ ໂອ້ຍ ຫຼານຂ້ອຍຫາກໍເກີດຢູ່ເມການະ ເວົ້າພາສາລາວບໍ່ເກັ່ງໆ ເນາະ ອັນນີ້ກໍຄືອ້າຍອຸ່ນລາວວ່ານັ້ນນະເນາະ ເພາະວ່າແຕ່ລະຄອບຄົວ ຊີວິດຂອງແຕ່ລະຄົນ ຊີວິດປະຈຳວັນຂອງແຕ່ລະຄົນບໍ່ຄືກັນ ບາງຄົນພໍ່ແມ່ອາດຈະບໍ່ມີເວລາທີ່ຈະມາສົນໃຈເວົ້າພາສາລາວນຳລູກ ບາງເທື່ອເຮົາເວົ້ານຳລູກຢູ່ ພາສາລາວລູກຫັ້ນເຂົ້າໃຈ ແຕ່ເຂົາຕອບເຮົາມາເປັນພາສາອັງກິດ. ເພາະຮູ້ບໍ່ ຍ້ອນຫຍັງ? ຍ້ອນເຂົາເຈົ້າອອກໄປນອກ ເຂົາເຈົ້າກໍມີແຕ່ໝູ່ ໝູ່ກໍເວົ້າພາສາອັງກິດ ຮຽນກັບພາສາອັງກິດ ທຸກສິ່ງທຸກຢ່າງເປັນພາສາອັງກິດເບິດ. ເອົ້າ ຄືບໍ່ບັງຄັບຊັ້ນ? ບັງຄັບ ພໍ່ແມ່ກໍເວົ້າຍາກຫຼາຍ ເອົ້າ ເວົ້າພາສາອັງກິດນີ້ລະມັນງ່າຍ ເນາະ ມັນຄວາມຫຍຸ້ງຍາກຂອງພໍ່ແມ່ເນາະ. ອັນນີ້ກໍມັນບໍ່ມີເວລາ ມັນກໍຫຍຸ້ງຍາກ ມັນເວົ້າຍາກໂພດຫັ້ນນະ ເວົ້າກັບລູກກໍໄດ້. ພີ່ນ້ອງ ຄືຍົກຕົວຢ່າງ ບາງຄົນວ່າ ອ້າວ ຊ່ອງອຸ່ນນີເຊັກຊັດ ຄືມີແຕ່ແມ່ບ້ານເປັນຄົນເວົ້າພາສາລາວ. ເພາະວ່າແມ່ບ້ານເວົ້າໄດ້ໄວກວ່າ ສ່ວນເຮົາຈະໄດ້ຄິດອອກມາຄຳໜຶ່ງ ແມ່ບ້ານໄປແລ້ວ. ອັນນີ້ກໍຄືອີກຕົວຢ່າງໜຶ່ງທີ່ເຮົາມາເວົ້າໃຫ້ຟັງເນາະພີ່ນ້ອງ. ແມ່ນ ເພາະວ່າການທີ່ແບບວ່າເຮົາຊິໃຫ້ຄົນຄົນໜຶ່ງທີ່ຊິມາເວົ້າພາສາລາວໃຫ້ມັນຫຼ່ຽນໄຫຼ ກໍແມ່ນຢູ່ວ່າພາສາລາວມັນເປັນພາສາແມ່ເນາະ ພາສາທີ່ເຮົາຄວນຕ້ອງໄດ້ເວົ້າ ແຕ່ວ່າເຮົາບໍ່ໄດ້ເວົ້າແບບວ່າໃນການໃຊ້ຊີວິດປະຈຳວັນ ເວົ້າທຸກມື້ ມັນກໍເລີຍອອກມາເປັນເກີະໆກະກະ ແມ່ນ ຂ້ອງໆຄາໆ ຖາມວ່າເຂົ້າໃຈບໍ່? ກໍເຂົ້າໃຈ ເຂົ້າໃຈ ແຕ່ວ່າປັດຈຸບັນນີ້ ອ້າຍອຸ່ນກໍໄດ້ພາສາລາວຫຼາຍຂຶ້ນ ທຸກມື້ນີ້ຢູ່ນຳກັນສອງຄົນກະຖຽງກັນພາສາລາວເນາະພີ່ນ້ອງເນາະ ເພາະວ່າພາສາລາວຂອງແມ່ບ້ານກັບພາສາລາວຂອງອ້າຍອຸ່ນນີ້ນະ ມັນເປັນລາວຄົນລະແບບ. ແມ່ນລະ ຜູ້ໜຶ່ງເປັນລາວເມກາ ຜູ້ໜຶ່ງເປັນລາວອໍຣິຈິນໍ ຄືວ່າລາວທີ່ແບບວ່າສະບັບຕົ້ນສະບັບລາວ ແລ້ວເວລາມາລົມກັນມັນກະຊິສວນທາງ. ແມ່ນ ບໍ່ເຂົ້າໃຈກັນ ມັນເປັນລາວແປລາວ ແລ້ວກະຖຽງກັນບາດນັ້ນເນາະ ແລ້ວກະຜິດກັນ. ເວົ້າຕົງໆໂລດແມ່ ອັນນີ້ແມ່ນຫຍັງ ບໍ່ຕ້ອງເວົ້າອ້ອມ. ເຫັນບໍ່? ເພາະວ່າເຮົາຢູ່ເມກາ ເຮົາລຶ້ງວ່າ ຂໍຄືຂໍ ຂໍໝາກແອັບເປິ້ນແດ່ ມັນຈະ ໂອ້ ຂໍກິນແດ່ ເວົ້າອ້ອມເຮົາບໍ່ເຂົ້າໃຈ. ຄືເປັນຕາແຊບແທ້ ໝາກແອັບເປິ້ນນີ້ ໝາຍຄວາມວ່າຂ້ອຍຢາກກິນນຳເຈົ້າແລ້ວ. ອັນນີ້ບໍ່ເຂົ້າໃຈ. ຄືເປັນຕາແຊບເນາະ ກໍແຊບ. ເຫັນບໍ່ເນາະ ອັນນີ້ເຮົາຍົກຕົວຢ່າງໃຫ້ຟັງເນາະ ເພາະວ່າຄືຍົກຕົວຢ່າງຄືຄົນລາວຢູ່ເມກາ ຄັນເຮົາເວົ້າໃສ່ ເຂົາເຈົ້າຊິບໍ່ເຂົ້າໃຈເນາະ. ຄັນສົມມຸດວ່າເຮົາເວົ້າອ້ອມໆ ເຂົາເຈົ້າກໍບໍ່ເຂົ້າໃຈ. ແມ່ນ ເວົ້າເໜັບແນມກໍບໍ່ເຂົ້າໃຈ ດ່າແບບທາງອ້ອມກໍບໍ່ເຂົ້າໃຈ. ນະ ອັນນີ້ແມ່ນເຮົາເອົາມາສົນທະນາໃຫ້ກັນຟັງ. ແມ່ນ ກໍຄືຍົກຕົວຢ່າງ ຄັນຜູ້ໃດເນາະ ເຫັນຄົນລາວຢູ່ອາເມລິກາທີ່ຖືກສົ່ງເມືອຍັງປະເທດລາວ ກໍໃຫ້ຄວາມຊ່ວຍເຫຼືອເຂົາເຈົ້າເນາະພີ່ນ້ອງ ອະທິບາຍໃຫ້ເຂົາເຈົ້າເຂົ້າໃຈວ່າ ສິ່ງໃດຄວນເຮັດ ແລະ ສິ່ງໃດທີ່ບໍ່ຄວນເຮັດ. ຍົກຕົວຢ່າງວ່າ ຄືຄົນລາວຢູ່ອາເມລິກາເນາະ ເວລາເຂົາເຈົ້າໄປເຮັດລາເຮັດການ ເຄື່ອງນຸ່ງຂອງຖືເຂົາເຈົ້າ ເຂົາເຈົ້າຢາກໃສ່ແບບໃດໄປໃສກໍໄດ້. ແມ່ນ ຄືເຂົາເຈົ້າໄປຕິດຕໍ່ວຽກກ່ຽວກັບວຽກທາງລັດຖະການ ເຂົ້າໄປວຽກອອບຟິດ ເຮັດວຽກ ຄືສົມມຸດວ່າໄປເສັງ driver license ຫຼືວ່າໄປເສັງໃບຂັບຂີ່ ຫຼືວ່າໄປສານ ຫຼືວ່າໄປຈ່າຍຄ່າທະບຽນລົດ ເຂົາເຈົ້າແບບວ່າຢາກນຸ່ງເຄື່ອງແບບໃດກໍໄດ້ ຢູ່ບ້ານນີ້. ແຕ່ວ່າເນາະ ແຕ່ວ່າຄົນໃດທີ່ວ່າຖືກສົ່ງເມືອເມືອງລາວ ຄື deportee ເວລາໄປຫາເຈົ້າໜ້າທີ່ຕຳຫຼວດບໍ ຫຼືວ່າໄປສະຖານທີ່ທີ່ສຳຄັນຂອງທາງລັດຖະການນີ້ ແນະນຳວ່າໃຫ້ນຸ່ງສົ້ງຂາຍາວເນາະ ໃຫ້ໃສ່ເຄື່ອງສຸພາບວ່າຊັ້ນຊະ ໃຫ້ໃສ່ສົ້ງຂາຍາວ ແລ້ວເວລາເຮົາເຂົ້າໄປສະຖານທີ່ຂອງລັດເນາະ ເຮົາບໍ່ຄວນໃສ່ແວ່ນຕາດຳ ແລ້ວກໍບໍ່ຄວນໃສ່ໝວກ ເຮົາຄວນປົດໝວກ ປົດແວ່ນຕາ. ສິ່ງນີ້ທີ່ເຮົາກໍບໍ່ຮູ້ຄືກັນ ເຮົາກໍໄດ້ໄປຮຽນຮູ້ວ່າໄປໝ່ອງ ຂ້າລາຊະການເນາະ ແມ່ນ ຕ້ອງໃສ່ເຄື່ອງສຸພາບ. ແມ່ນ ຄັນວ່າຜູ້ຍິງເນາະ ສຳລັບຜູ້ຍິງກໍຕ້ອງໃສ່ເສື້ອທີ່ວ່າ ໃສ່ເສື້ອທີ່ມັນຮຽບຮ້ອຍເນາະ ໃສ່ເສື້ອທີ່ວ່າມັນມີຄໍ ຄັນເສື້ອຍືດກໍບໍ່ໃຫ້ຄໍກວ້າງ ເຮົາຊິໃສ່ເສື້ອວ່າເປີດໂຊແບບວ່າໜ້າເອິກກໍບໍ່ໄດ້ ໃສ່ໂສ້ງຂາສັ້ນກໍບໍ່ໄດ້ ຄັນເປັນຜູ້ຍິງ. ຄັນວ່າເຈົ້າບໍ່ຮູ້ວ່າວັດທະນະ ຄັນຄົນລາວເນາະ ເວັ້ນເສຍແຕ່ວ່າແມ່ນຄົນຕ່າງປະເທດ ຄົນຕ່າງຊາດທີ່ວ່າຫົວດ່ອນ ທີ່ບໍ່ແມ່ນຄົນລາວທີ່ຖືພາສະປອດຕ່າງຊາດເນາະ ອັນນັ້ນແມ່ນເຂົາເຈົ້າໃສ່ກະໂປງເນາະ ແຕ່ວ່າເຂົາເຈົ້າກໍບໍ່ໃສ່ໂສ້ງຂາສັ້ນ ແຕ່ວ່າໃສ່ກະໂປງຍາວ. ຄັນແມ່ນເຮົາເປັນຜູ້ຍິງທີ່ວ່າເຮົາຢູ່ເມືອງລາວ ເວລາເຮົາໄປສະຖານທີ່ທີ່ສຳຄັນຂອງລັດ ເຮົາຕ້ອງໃສ່ສິ້ນ ແນະນຳວ່າໃຫ້ນຸ່ງສິ້ນເນາະ. ອັນນີ້ແມ່ນສະຖານທີ່ທາງລັດຖະການ ເຮົາຈະໃສ່ເຄື່ອງສຸພາບ ເວລາເຮົາໄປຕິດຕໍ່ພົວພັນເລື່ອງວຽກກ່ຽວກັບທາງພາກສ່ວນຂອງລັດວ່າຊັ້ນຊະ. ອັນນີ້ແມ່ນຄຳແນະນຳເນາະ. ເຮົາໃຫ້ສັງເກດເບິ່ງວ່າ ຄືສົມມຸດວ່າ ຄືຄົນຢູ່ເມືອງລາວ ເວລາເຂົາເຈົ້າໄປຫານາຍບ້ານ ໄປຫ້ອງການບ້ານເນາະ ຜູ້ຍິງເຂົາເຈົ້າກໍຈະນຸ່ງສິ້ນ ຄັນໃສ່ກະໂປງ ເຂົາກໍຊິໃສ່ກະໂປງຍາວ. ຄັນແມ່ນສຳລັບດີພໍຕີ ໃສ່ໂສ້ງຂາສັ້ນແລ້ວມັນຮ້ອນ ໃສ່ເສື້ອແຂນກິນ ແຂນສັ້ນ ແບບໃດກໍໄດ້ ໂສ້ງຂາສັ້ນແບບທີ່ແບບສະບາຍນະ. ອັນນີ້ແມ່ນ ເຮົາບໍ່ໄດ້ຖືຕົວວ່າ ໂອ້ ນາຍບ້ານຊື່ໆ ບໍ່ໄດ້ ອັນນີ້ສຳລັບເຮົາຄິດຊື່ໆ ເຮົາບໍ່ຮູ້ເດ້. ແມ່ນໆເນາະ ອັນນີ້ແມ່ນຄຳແນະນຳເນາະ ຄຳແນະນຳວ່າ ຄັນສົມມຸດວ່າເຮົາຊິໄປຫານາຍບ້ານ ໄປເຊັນໜັງສື ຫຼືວ່າເຮົາໄປຕໍ່ໜັງສື ອັນນີ້ແນະນຳວ່າໃຫ້ນຸ່ງເຄື່ອງສຸພາບ. ບໍ່ແມ່ນວ່າເຮົາຊິໄປແບບນຸ່ງເສື້ອໝາກກະແລັງ ໃສ່ແວ່ນຕາດຳ ແລະໃສ່ໝວກ ແລະຊິໄປສະເໜີໂຕ ແບບວ່າໄປຣີພອດກັບນາຍບ້ານວ່າຂ້ອຍຢູ່ຫັ້ນຢູ່ນີ້. ອັນນີ້ແນະນຳວ່າບໍ່ຄວນເຮັດເນາະ ແມ່ນ ເພາະວ່າມັນບໍ່ສຸພາບ. ສິ່ງທີ່ສຳຄັນກໍຄື ໜຶ່ງ ນຸ່ງໂສ້ງຂາຍາວ ແລ້ວກໍໃສ່ເສື້ອຍືດເນາະ ໃສ່ເສື້ອຍືດແບບຄືຈັ່ງຊີ້ກໍໄດ້ເນາະ ແລ້ວກໍບໍ່ຄວນໃສ່ເສື້ອໝາກກະແລັງ. ແລ້ວກໍໜຶ່ງ ເວລາເຮົາໄປຫານາຍບ້ານ ເຮົາຄວນຖອດໝວກ ຖອດແວ່ນຕາ ບໍ່ແມ່ນວ່າເຮົາຊິໃສ່ແວ່ນຕາແລ້ວເຮົາໄປລົມກັບເຈົ້າໜ້າທີ່ ອັນນີ້ແມ່ນມັນບໍ່ສຸພາບ ຖືວ່າມັນບໍ່ຖືກຕ້ອງເວລາເຮົາໄປຫາສະຖານທີ່ທາງລັດຖະການ. ແມ່ນໆ ບໍ່ຄືຢູ່ອາເມລິກາເດີ. ແມ່ນ. ຢູ່ອາເມລິການຸ່ງເຄື່ອງສຸພາບ ນອກຈາກວ່າເຈົ້າຂຶ້ນໄປສານ ໃນເຄື່ອງສຸພາບ ຫຼືໄປຫາພົບຕຳຫຼວດບໍ່ ເຮົານຸ່ງຫຍັງກໍໄດ້. ແມ່ນ ແຕ່ວ່າຊິໃສ່ໝວກໃສ່ແວ່ນຕາດຳເຂົ້າໄປກໍໄດ້ ເຂົາເຈົ້າກໍບໍ່ວ່າຫຍັງ. ແຕ່ວ່າສຳລັບຢູ່ເມືອງລາວແມ່ນຖືວ່າມັນບໍ່ສຸພາບ. ຄັນສົມມຸດວ່າເຈົ້ານຸ່ງແບບນັ້ນໄປສະຖານທີ່ທາງລັດຖະການບາງບ່ອນເນາະ ຄືສົມມຸດວ່າເຮົາໄປປົດຕຳຫຼວດ ບາງທີເຂົາເຈົ້າອາດຈະບອກເຈົ້າເມືອປ່ຽນເຄື່ອງ ຜູ້ຍິງຄືກັນເນາະ ເຂົາເຈົ້າບໍ່ໃຫ້ເຮົາເຂົ້າ ເຂົາເຈົ້າປະຕິເສດ ເຂົາເຈົ້າບອກວ່າຄວນແຕ່ງໂຕສຸພາບເວລາໄປສະຖານທີ່ທາງລັດຖະການ. ອັນນີ້ເຮົາກະຝາກທຸກຄົນໄວ້ເນາະ ໃຫ້ຮູ້ໄວ້ວ່າເວລາທີ່ເຮົາໄປຢູ່ລາວ ເຮົາກໍຕ້ອງທຳຕົວ ປັບຕົວໃຫ້ເຂົ້າກັບສະພາບແວດລ້ອມ ບໍ່ແມ່ນ ໂອ້ ມາ ກໍຄືແມ່ບ້ານວ່າແຫຼະ ບໍ່ແມ່ນວ່າເຮົາມາຢູ່ອາເມລິກາ ເຮົາຊິອ້າງວ່າ ໂອ້ ຂ້ອຍບໍ່ຮູ້ເດ້ ບໍ່ມີໃຜບອກ ນຸ່ງຫຍັງມາກໍໄດ້. ອັນນີ້ກໍເປັນໄປໄດ້ ຄັນເຂົາເຈົ້າບໍ່ມີໃຜບອກເຂົາເຈົ້າ ຊິໄປຕີເຂົາເຈົ້າກໍບໍ່ໄດ້ບັດນີ້. ເອົາ ເຮົາກໍມາບອກມື້ນີ້ ເຮົາມາບອກມື້ນີ້ວ່າໃຫ້ຮູ້ໄປນຳກັນ ແລະອີກຢ່າງໜຶ່ງ ພີ່ນ້ອງຢູ່ເມືອງລາວກໍຄວນແນະນຳ. ແມ່ນ. ເພາະສະນັ້ນແມ່ບ້ານກໍເລີຍວ່າ ຖືວ່າເປັນໂອກາດທີ່ເຮົາມາບອກສິ່ງເລັກໆນ້ອຍໆ ທີ່ວ່າຄົນທີ່ຍັງບໍ່ທັນຮູ້. ແມ່ນ ອັນນີ້ເຂົາເຈົ້າບໍ່ຮູ້ຈັກສິ່ງຈັກຢ່າງເລີຍ ກ່ຽວວັດທະນະທຳຢູ່ລາວເນາະ. ແມ່ນ. ສຳລັບນີ້ກໍບໍ່ຮູ້ຄືກັນ ກໍໄດ້ມາຮຽນຮູ້ນຳແມ່ບ້ານ. ແມ່ນ ເພາະວ່າມັນມີວັດທະນະທຳໃນການປາກເວົ້າ ການນຸ່ງຖື ຄືວັດທະນະທຳໃນການນຸ່ງຖື ຖ້າຫາກວ່າເຮົາໄປສະຖານທີ່ທີ່ມັນສຳຄັນ ໄປວັດ ໄປສະຖານທີ່ຂອງລັດເນາະ ໄປຕິດຕໍ່ເລື່ອງເອກະສານຂອງລັດຈັ່ງຊີ້ ກໍຄືແມ່ບ້ານບອກວ່າ ທາງພີ່ນ້ອງຢູ່ປະເທດລາວຄວນໃຫ້ຄຳແນະນຳຄົນທີ່ມາຈາກສະຫະລັດອາເມລິກາ ບໍ່ວ່າຈະເປັນດີພໍຕີ້ ຫຼືວ່າເປັນຄົນທຳມະດາທີ່ແບບວ່າ ບໍ່ວ່າເຮົາຈະໄປຫຼິ້ນໄປທ່ຽວ ຖ້າຫາກວ່າເຮົາໄປສະຖານທີ່ທີ່ສຳຄັນຂອງລັດ ຄັນເປັນຜູ້ຊາຍກໍໃສ່ໂສ້ງຂາຍາວ ໃສ່ເສື້ອສຸພາບ ບໍ່ຄວນໃສ່ແວ່ນຕາ ແລ້ວກໍບໍ່ຄວນໃສ່ໝວກ ເວລາໄປຫາເຈົ້າໜ້າທີ່. ຄັນເປັນຜູ້ຍິງເນາະ ຄັນວ່າເຈົ້າເປັນຕ່າງຊາດ ເຈົ້າກໍໃສ່ກະໂປງຍາວ ບໍ່ຄວນໃສ່ສະເກີດ ຫຼື ໂສ້ງຂາສັ້ນເນາະ. ຄັນວ່າເປັນຄົນລາວກໍດີແທ້ກໍແມ່ນເຮົານຸ່ງສິ້ນ ດີທີ່ສຸດເນາະ ພີ່ນ້ອງເນາະ. ອັນນີ້ເຮົາກໍມາເຕືອນກັນ ອັນນີ້ແມ່ນຄຳແນະນຳ ບາງຄົນກໍອາດຈະບໍ່ຮູ້ ບາງຄົນກໍອາດຈະຍັງຄິດບໍ່ເຖິງ ຜູ້ເປັນພີ່ນ້ອງອາດຈະຄິດບໍ່ທັນເຖິງເລື່ອງນີ້. ແມ່ນ ນະ ຄືຄິດວ່າເຂົາເຈົ້າຮູ້ບໍ່ ບໍ່ ສິ່ງນີ້ຕ້ອງໄດ້ຮຽນ ຕ້ອງໄດ້ສອນໃໝ່ເບິດສູ່ຄົນ. ແມ່ນ ເພາະວ່າເຂົາເຈົ້າບໍ່ຮູ້ຫຍັງຈັກໜ້ອຍເລີຍ ແລ້ວເນາະ. ແລະອີກຢ່າງໜຶ່ງກະ ຄົນທີ່ຖືກສົ່ງໄປຍັງປະເທດລາວ ເຮົາກໍຕ້ອງຟັງຄົນທີ່ຢູ່ເມືອງລາວ ຟັງຄົນໃນຄອບຄົວ ສິ່ງທີ່ເຂົາເຈົ້າເຕືອນ ເຂົາເຕືອນໝາຍຄວາມວ່າເຂົາຢາກໃຫ້ເຮົາໄດ້ດີ ເຂົາເຈົ້າຈຶ່ງເຕືອນ. ອັນນີ້ເຮົາກໍຄວນປັບຕົວ ປັບໄດ້ໄວເທົ່າໃດແຮ່ງດີເນາະ. ກໍເຂົ້າໃຈຢູ່ວ່າມັນກໍຕ້ອງ ໃຊ້ເວລາ ແຕ່ເຮົາກໍຕ້ອງຮຽນຮູ້ໄປເທື່ອໜ້ອຍ. ຖ້າຫາກວ່າເຮົາບໍ່ອອກໄປຂ້າງນອກ ເຮົາກໍຊິບໍ່ຮູ້ວ່າບ້ານເມືອງມັນເປັນແນວໃດ ຮີດຄອງ ວັດທະນະທຳ ປະເພນີຂອງຢູ່ເມືອງລາວ ເຂົາເຈົ້າຢູ່ຈັ່ງໃດ ໄປຈັ່ງໃດ ເຂົາເຈົ້າລົມກັນຈັ່ງໃດ ເຮົາຊິບໍ່ຮູ້. ເພາະວ່າຫຍັງ? ເພາະວ່າເວລາເຮົາໄປຢູ່ລາວ ເຮົາຊິໄປຢູ່ກັບກຸ່ມຄົນທີ່ຖືກສົ່ງມາຄືກັນ ແລ້ວເຮົາຊິເຫັນແຕ່ສິ່ງແວດລ້ອມອັນເກົ່າເນາະ ເຫັນວັດທະນະທຳອັນເກົ່າ ກໍຄືວັດທະນະທຳທີ່ເຮົາເປັນຢູ່ ຢູ່ອາເມລິກາເນາະ. ແມ່ນ ເຮົາບໍ່ຮູ້ເດ້ ບັດນີ້ເຮົາຢູ່ແຕ່ນຳຄົນກັນເອງ ເຮົາບໍ່ອອກໄປນອກ ເຮົາບໍ່ຮູ້ວ່າ ໂອ້ ພີ່ນ້ອງລາວເຮົາເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດ ຄົນຢູ່ເມືອງລາວເຂົາໄປລາໄປການ ເຂົາເຮັດແນວໃດ. ຄືຍົກຕົວຢ່າງວ່າຄົນລາວທີ່ຖືກສົ່ງເມືອແລ້ວໄປເຮັດການເນາະ ຖ້າຫາກວ່າໄດ້ໄປເຮັດວຽກບ່ອນດີ ໄປເຮັດວຽກຢູ່ນຳອົງກອນໃຫຍ່ໆ ຍົກຕົວຢ່າງວ່າໄປເຮັດວຽກນຳອົງກອນໃຫຍ່ໆ ທີ່ມີອັນນ່າ ເມເນເຈີ ມີຊູເປີໄວ ມີລີດ ມີຫົວໜ້າ ອັນນີ້ເຮົາຄວນປະຕິບັດຕາມກົດລະບຽບທີ່ເຂົາເຈົ້າວາງອອກ ເພາະວ່າເຂົາເຈົ້າກໍຈະມີຣູຂອງເຂົາ ມີກົດລະບຽບຂອງເຂົາວ່າສິ່ງໃດທີ່ເຮົາຄວນເຮັດ ສິ່ງໃດທີ່ເຮົາບໍ່ຄວນເຮັດ ເຂົາກໍຈະບອກ. ຖ້າເຮົາເຮັດຜິດ ເຂົາເຈົ້າກໍຈະຕັກເຕືອນ ຄັ້ງທີໜຶ່ງ ຄັ້ງທີສອງ ຄັ້ງທີສາມ. ຖ້າຫາກວ່າໄປຮອດສາມເທື່ອແລ້ວ ເຮົາຍັງບໍ່ຟັງ ຫຼືວ່າເຮົາບໍ່ສາມາດປັບຕົວເຂົ້າກັບເພື່ອນຮ່ວມງານ ຫຼືວ່າບໍ່ສາມາດປັບຕົວເຂົ້າກັບໂຄເວີເກີຂອງເຈົ້າໄດ້ ອັນນັ້ນແມ່ນເຈົ້າຕ້ອງໄດ້ຍ່າງອອກ ຫຼືເຂົາເຊີນເຈົ້າອອກເນາະ. ແມ່ນ ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກໍເປັນສິ່ງດີໆທີ່ມາຝາກທຸກໆຄົນ ແມ່ນ ທີ່ຈະໄດ້ບອກສອນກັນຕໍ່ໆໄປເນາະ. ພີ່ນ້ອງຢູ່ເມືອງລາວກໍຢ່າລືມໃຫ້ຄຳແນະນຳກ່ຽວກັບຄົນລາວທີ່ຖືກສົ່ງເມືອຍັງປະເທດລາວ ບໍ່ວ່າຖືກສົ່ງໄປກ່ອນໜ້ານີ້ ຫຼືວ່າຖືກສົ່ງເມືອໃໝ່ເນາະ. ອັນນີ້ເຮົາຄວນໃຫ້ຄຳແນະນຳເຂົາເຈົ້າ ບອກສອນກັນເນາະ ອ້າຍຮູ້ສອງ ນ້ອງຮູ້ໜຶ່ງ ເຮົາກໍມາແລກປ່ຽນວັດທະນະທຳເຊິ່ງກັນແລະກັນ ແນວໃດທີ່ເຮົາຈະຢູ່ດ້ວຍກັນແບບມີຄວາມສຸກ ແລ້ວກໍຢູ່ດ້ວຍກັນດ້ວຍຄວາມຮັກແພງແບ່ງປັນເນາະ ພີ່ນ້ອງເນາະ. ເບິ່ງຄລິບແລ້ວກໍຝາກກົດໄລ ກົດແຊ ຝາກກົດຕິດຕາມຊ່ອງຢູທູບໃຫ້ບ່າວສາຍຄຳ Channel ນີ້ເດີພີ່ນ້ອງເດີ.